ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າມາຮັບຊົມວິດີໂອນີ້. ຂ້າພະເຈົ້ານາງ ສຸພານີ ສິບພະໄຊ ເນາະ, ມື້ນີ້ໄດ້ຮັບກຽດພິເສດ ເຖິງວ່າມີຜູ້ທີ່ມາແບ່ງປັນປະສົບການຊີວິດໃຫ້ຟັງ, ເຊິ່ງເພິ່ນເຄີຍມີບັນຫາສຸຂະພາບຢ່າງຮຸນແຮງ ເຖິງເວົ້າໄດ້ວ່າຮອດຂັ້ນທີ່ວ່າສຽດຄວາມຕາຍມາແລ້ວ. ແລະ ມື້ນີ້ເພິ່ນຫາຍດີແລ້ວກະມີກຳລັງໃຈລົ້ນເຫຼືອເນາະ ທີ່ວ່າຈະມາແບ່ງປັນໃຫ້ເຮົາຟັງ. ສະນັ້ນມື້ນີ້ມາພົບກັນກັບເພິ່ນໄດ້ເລີຍ. ສະບາຍດີ. ສະບາຍດີ. ກ່ອນອື່ນໃຫ້ເອື້ອຍແນະນຳໂຕ, ຊື່ຫຍັງ ແລະ ຢູ່ບ້ານໃດ? ສົມພອນ ແສງນາລາດເນາະ, ທີ່ມີບັນຫາເລື່ອງສຸຂະພາບມາກ່ອນ ກະຄືເລື່ອງມະເຮັງມົດລູກ ແລ້ວກະລິດສະດວງ, ພູມແພ້, ໄຂມັນເສັ້ນເລືອດຫົວໃຈ. ມັນມີບັນຫາເນາະ ເລື່ອງສຸຂະພາບທີ່ວ່າຄ່ອນຂ້າງຈະກະຮຸນແຮງ. ກະໄດ້ໄປປິ່ນປົວ ຊອກຫາວິທີປິ່ນປົວຫຼາຍໆວິທີ ກະຄືໄປໂຮງໝໍ ໄປກວດ ໄປຄລີນິກ ໄປຫຍັງຫຼາຍໆຢ່າງ. ໄປກະ ບັດສຸດທ້າຍມາກະວາງຢາ ມາກິນຢາເນາະ ກິນຢາທີ່ໄປໂຮງໝໍຕ່າງໆ ແລ້ວກະພົບທີ່ວ່າແຮງກວ່າໝູ່ກະມະເຮັງມົດລູກ. ໂດຍ. ກະປົວ ກະເມື່ອຍປົວຫັ້ນແຫຼະ ກະທໍ້ແທ້ເນາະກັບຊີວິດທີ່ວ່າ ໃຜບໍ່ໄດ້ຢືນຢູ່ຈຸດທີ່ວ່າຄວາມຕາຍມັນມາເຢືອນຫັ້ນນະ ບໍ່ຮູ້ຈຸດນັ້ນ. ຂ້ອຍຕ້ອງນອນທີ່ໄປໃສບໍ່ໄດ້ ນອນເຈັບ ທີ່ວ່າເວລາຂ້ອຍຍ່າງ ຂ້ອຍໃຊ້ບາດກ້າວ ຂ້ອຍຍ່າງ ຂ້ອຍກະຍ່າງບໍ່ໄດ້ນະ ຂ້ອຍເຈັບ ຂ້ອຍນອນ ແລ້ວຂ້ອຍກະກິນຢາ ໂດຍ ກິນຢາທີ່ໂຮງໝໍໃຫ້ ກະກິນມາ ກະແນວນັ້ນແຫຼະເນາະ ກະກິນມາ ເພາະວ່າເຮົາເລີ່ມເປັນຫຼາຍ ຮ່າງກາຍເຮົາກິນອາຫານມັນບໍ່ຄ່ອຍໄດ້ ແຕ່ວ່າກະຊອກຫາວິທີ ຕ້ອງຫາວິທີເອົາຕົວລອດນະ. ບໍ່ຢາກຕາຍເນາະ ຂ້ອຍກະຢາກມີຊີວິດຢູ່ຕໍ່ ກະບໍ່ຢາກວ່າເຮົາອາຍຸສ່ຳນີ້ ແລ້ວກະຍັງມີຄອບຄົວຕ້ອງເບິ່ງແຍງ ຫຼືວ່າຫຍັງ ກະບໍ່ທັນໄດ້ຢາກເຖິງຂັ້ນນັ້ນເນາະ. ໂດຍ. ກະໄປປະເທດເພື່ອນບ້ານ ກະຄິດວ່າຊິໄປຕັດອອກ ໄປອີ່ຫຍັງອອກ ກະໄປຕັດອອກ ກະຈັ່ງໃດ ເຮົາໄປບ້ານເພິ່ນຫັ້ນນະ ມັນບໍ່ຄືບ້ານເຮົາ ມັນຄ່ອນຂ້າງທີ່ວ່າ ມັນເປັນການຕັດສິນໃຈລຳບາກເດ້ ກະເລີຍກັບຄືນມາລາວ ມາບ້ານເຮົາ ຂໍ ຄັນຕາຍ ຂໍຕາຍຢູ່ບ້ານເຮົານີ້ລະ ບໍ່ປົວຢູ່ບ້ານເພິ່ນ. ໂດຍ. ອັນນີ້ຂໍອະນຸຍາດຖາມ ເອື້ອຍພອນເປັນມະເຮັງຂັ້ນໃດ? ມະເຮັງປາກມົດລູກນີ້ຢູ່ຂັ້ນ 2. ຂັ້ນ 2 ເນາະ. ໂດຍ. ແຕ່ລິດສະດວງເອື້ອຍມັນຈະເປັນ ມັນຈະຍາວ ມັນຈະອອກຫຼາຍ ມັນຈະອອກເປັນ ມັນຈະອອກຍາວ ແຕ່ວ່າມັນເຈັບເນາະ. ມັນ ກ່ອນຊິເປັນລິດສະດວງ ມັນເປັນມາກ່ອນແລ້ວໜ້ອຍໜຶ່ງ ເວລາທີ່ເຮົາກິນຢາຫຼວງຫຼາຍ ເວລາເຮົາກິນຢາຫຼວງຫຼາຍ ມັນກະເລີຍເຮັດໃຫ້ເຮົາລະບາຍຍາກ ໂດຍ ຂັບຖ່າຍຍາກ. ໂດຍ. ຂັບຖ່າຍຍາກ ແລ້ວກະ ມີບັນຫາເຈັບນຳ ບໍ່? ລະມີບັນຫາທາງລິດສະດວງແຮງແຫຼະ. ໂດຍ. ແລ້ວເອື້ອຍພອນໃຊ້ໄລຍະເວລາຮັກສາມາດົນປານໃດ? ດົນ ປະມານ 2 ປີ 2 ປີໄດ້. ເອື້ອຍຕ້ອງໄປທ່ຽວເຂົ້າໂຮງໝໍ ແລ້ວກະທ່ຽວໄປຄລີນິກ ທ່ຽວໄປເອົາຢາ ໄປເອົາຫຍັງມາກິນ. ໂດຍ. ກະຈົນແບບວ່າບໍ່ມີແຮງກິນເຂົ້າເລີຍນະ. ຈົນເຖິງແບບວ່າເຮົາກິນຢາລົງໄປ ຄົນເຮົາກິນເຂົ້າ ກິນຢາ ກິນເຂົ້າວັນລະສາມຄາບຄືກັນເນາະ. ໂດຍ. ແຕ່ກ່ອນເຮົາຊິກິນເຂົ້າ ບາງເທື່ອນີ້ ມັນມີຢາບາງເທື່ອນີ້ເພິ່ນໃຫ້ກິນກ່ອນເຂົ້າ. ໂດຍ. ແຕ່ວ່າເຮົາບາງເທື່ອນີ້ກິນກ່ອນ ບາງເທື່ອນີ້ກິນສອງຢອດຫັ້ນນະ ແຕ່ລະຄາບ. ໂດຍ. ເພາະເຮົາເປັນຫຼາຍຢ່າງເດ້. ກະມັນຈັ່ງໃດເນາະ ມັນບໍ່ໄຫວ ມັນບໍ່ໄຫວ ແລ້ວກະໄປຫັນປ່ຽນເປັນຢາຫຼວງ ຢາພື້ນເມືອງ. ຢາພື້ນເມືອງ. ໂດຍ ຢາພື້ນເມືອງ ຢາພື້ນເມືອງກະໄປນອນປົວໄດ້ 28 ວັນ 28 ມື້. ໂດຍ. 28 ມື້ກະ ກັບຄືນມາ. ຮູ້ສຶກດີຂຶ້ນບໍ່ ໄປ ກວດ? ດີຂຶ້ນປະມານໄລຍະໜຶ່ງ. ໂດຍ. ກໍກັບມາ ຄົນເຮົາຄ້າຂາຍເນາະ ເຮົາຄ້າຂາຍ ເຮົາແບບຫຍັງເດ. ໂດຍ. ເຮົາຕ້ອງໄດ້ສູ້ໃນຊີວິດຫັ້ນນະ. ກັບມາມັນກໍເຈັບມາຄືນ ເຈັບມາມັນກໍເລີ່ມມີກິ່ນ ແລ້ວກໍມີເລືອດອອກໜ້ອຍໆ ໜ້ອຍໆເນາະ ແລ້ວກໍ ໂອ້ຍ ຢາອີ່ຫຍັງເຄີຍກິນມາໝົດແລ້ວເດນີ້. ໂດຍ. ແບບເຮົາມັນລອງເບິດທຸກຢ່າງ ກິນເບິດທຸກຢ່າງ ທີ່ເຂົາເຈົ້າວ່າດີ ເຮົາກໍກິນ ຢາທີ່ເຂົາເຈົ້າໂຄສະນາ ບໍ່ວ່າເປັນຊັນຄາລາ ສະກຸດຕາ ອີ່ຫຍັງອີ່ຫຍັງນະ ກິນເບິດ. ແລ້ວເຮົາກໍເວົ້າຜິດກັນເນາະ ເວົ້າຊື່ຢາອອກມາ ກິນຫຼາຍຢ່າງ ໄປກິນແລ້ວກໍມັນບໍ່ເຊົາ ມັນເຈັບ ແລ້ວກໍທໍ້ແທ້ແຫຼະໃນຊີວິດຫັ້ນນະ. ກໍແບບ ເອົາ ຕາຍກໍຕາຍຊະ ເວົ້າແນວນີ້ເລີຍຊະຫັ້ນນະ ເວົ້າໄດ້ເລີຍແຫຼະວ່າ ລໍຖ້າເລີຍນະ ແບບບໍ່ຢ້ານຫຍັງເລີຍລະ. ໂດຍ. ແບບຂ້ອຍຕ້ອງຕາຍແທ້ລະ ແບບຂ້ອຍປົວຫຼາຍຢ່າງແລ້ວເດ້ ມັນບໍ່ດີ ທີ່ຄລີນິກເຮົາທີ່ດັງໆເນາະ ທີ່ວ່າເພິ່ນວ່າດີໆນະ ກໍໄປ ໂຮງໝໍທີ່ວ່າດີກໍໄປ ແຕ່ວ່າມັນກະບໍ່ຊ່ອຍຫຍັງໄດ້ ທີ່ມັນຊ່ອຍໄດ້ມັນກະກິນຊ່ອຍໄດ້ໂຕນີ້ ແຕ່ວ່າມັນໄປເປັນແນວອື່ນ ມັນເປັນເພີ່ມຂຶ້ນ ເພີ່ມຂຶ້ນ. ໂດຍ. ຫຼັງຈາກນັ້ນເລີຍກະມີນ້ອງສາວແນະນຳມາໂຕນີ້ແຫຼະ ຜະລິດຕະພັນເຮົາເນາະ. ໂດຍ. ດີກັບໂຄແລັກ. ໂດຍ. ໂຕນີ້ກ່ອນເອື້ອຍມາຮູ້ຈັກກັບຜະລິດຕະພັນນີ້ ນ້ອງສາວເປັນຄົນແນະນຳບໍ່? ນ້ອງສາວແນະນຳ ແຕ່ກໍບໍ່ຄ່ອຍເຊື່ອ ແຕ່ວ່າກໍຈະມີສອງທ່ານທີ່ເພິ່ນເຂົ້າໄປນຳຫາຢູ່ເຮືອນເລີຍ. ໂດຍ. ແຕ່ວ່າບໍ່ເຊື່ອແລ້ວ ກ່ອນທີ່ວ່ານ້ອງສາວເຄີຍເວົ້າມາດົນຢູ່ໃດ໋ ປະມານຫຼາຍເດືອນ ແຕ່ວ່າ ໂອ້ຍ ກິນຫຍັງກໍຢ່າ ມັນບໍ່ເຊົາດອກ ເພາະເຄີຍກິນມາໝົດແລ້ວເດ້. ກິນມາຫຼາຍແລ້ວ ລອງມາຫຼາຍແລ້ວນະ ກໍເລີຍແບບບໍ່ເຊື່ອ ບໍ່ເຊື່ອກັບຄວາມຫວັງດີຂອງນ້ອງສາວເນາະ ກັບຂອງນ້ອງອຸທິດເລີຍແຫຼະ. ໂດຍ. ກໍເລີຍວ່າ ລາວກໍແນະນຳໃຫ້ນ້ອງ ແລ້ວກໍແມ່ຕິກເນາະ. ໂດຍ. ໄປຫາຢູ່ເຮືອນ ກະຕອນນັ້ນກະຄິດຢູ່ ກະຄິດໃນໃຈຢູ່ວ່າ ຂ້ອຍບໍ່ຊື້ຂອງເຈົ້ານະ ຂ້ອຍບໍ່ກິນ ຂ້ອຍບໍ່ເຊື່ອຫຍັງແລ້ວຫັ້ນເດ ຂ້ອຍບໍ່ເຊື່ອຫຍັງແລ້ວ ບໍ່ເອົາຫຍັງແລ້ວ. ໝົດກຳລັງໃຈແລ້ວວ່າຊິບໍ່ໄດ້ ຈັ່ງຊີ້ໄດ້ບໍ່? ແມ່ນລະ ແບບມັນບໍ່ມີຫຍັງຊ່ອຍຂ້ອຍໄດ້ ເພາະຂ້ອຍກິນມາເບິດແລ້ວ ເຈົ້າວ່າຂອງເຈົ້າດີບໍ່? ຂ້ອຍວ່າ ຂ້ອຍກິນທຸກຄັ້ງທີ່ວ່າເຂົາເຈົ້າມາຂາຍໃຫ້ຂ້ອຍ ມາທີ່ຂ້ອຍຮູ້ຈັກ ເຂົາເຈົ້າກໍວ່າຂອງເຂົາເຈົ້າດີ. ໂດຍ. ອັນນີ້ດີແທ້ ດີແທ້ຫຍັງນະ ເຈົ້າກໍຊິມາໄມ້ດຽວກັນຫັ້ນແຫຼະ ກໍຄິດໃນໃຈ ຄົນຂາຍເຄື່ອງ. ແລ້ວເອື້ອຍພອນເຮັດຈັ່ງໃດຈຶ່ງຕັດສິນໃຈນຳໄປໃຊ້? ອັນຖາມວ່າຕອນນັ້ນເນາະ ຢາກກິນບໍ່ ຫຍັງບໍ່ ບໍ່ເຊື່ອ ແຕ່ວ່າຄ່ອນຂ້າງຄົນເອື້ອຍກໍພໍມີເງິນຈະຊື້ກິນຢູ່ເນາະ ພໍຈະມີຢູ່ ກໍຄິດວ່າຢາກໄລ່ແຂກລົງເຮືອນຫັ້ນນະ ແບບວ່າ ເອົ້າ ຂ້ອຍຊື້ໃຫ້ເຈົ້າແລ້ວ ໃຫ້ເຈົ້າກັບຊະ ຂ້ອຍບໍ່ຢາກຟັງເຈົ້າແລ້ວນະ. ຂ້ອຍບໍ່ຟັງເຈົ້າແລ້ວ ຂ້ອຍບໍ່ຢາກນັ່ງຟັງເຈົ້າ ບໍ່ຢາກເສຍເວລາແລ້ວນະ. ເອົາ ຂ້ອຍກໍຊື້ ຊື້ແຕ່ກໍບໍ່ຊື້ຫຼາຍ ຕັດສິນໃຈຊື້ໜ້ອຍໜຶ່ງ ພໍໄດ້ໄລ່ແຂກລົງເຮືອນເນາະ. ແຕ່ວ່າກໍມາຄິດອີກ ມານອນຄິດອີກຄືນ ລອງອີກທີຊິເປັນຫຍັງ. ເພາະວ່າໄດ້ລອງຫຼາຍແລ້ວ ໄດ້ຊື້ມາຫຼາຍແລ້ວ ຄັນສົມມຸດວ່າຂ້ອຍຊື້ຫຼາຍໆ ຄັນຄືຂ້ອຍກິນແລ້ວມັນບໍ່ດີ ມັນໜ້າຈະບໍ່ເຊົາແນ່ນອນ ເພາະວ່າຂ້ອຍເປັນຫຼາຍແລ້ວ. ຂ້ອຍເປັນຫຼາຍແລ້ວ ແລ້ວກໍເລີຍຕັດສິນໃຈຊື້ໄປຫຼາຍໆໂລດ ຖ້າວ່າມັນຊິດີ ມັນກໍຕ້ອງດີເນາະ. ກໍຊື້ໄປແອມໜຶ່ງ ກິນແອມໜຶ່ງກໍຖືວ່າຄ່ອນຂ້າງຈະເຫັນຜົນ ທີ່ຈະເຫັນຜົນກໍຄືລິດສະດວງ ແລ້ວກໍອັນຫົວໃຈເອື້ອຍມັນຈະບໍ່ເຕັ້ນ ມັນຈະບໍ່ເມື່ອຍ ເພາະວ່າມັນໄຂມັນເສັ້ນເລືອດເດ້ເນາະ. ໂດຍ. ອັນກໍເລີຍວ່າ ເອື້ອຍພອນໃຊ້ໂຕໃດ? ເອື້ອຍຈະໃຊ້ໂຕ SB ກັບໂຄແລັກ ຈະໃຊ້ໂຕ ສອງໂຕນີ້ເນາະ. ແມ່ນລະ ສອງໂຕນີ້. ອ່າຮະ ກິນໂຕນີ້. ໂດຍ ແມ່ນລະ. ແລ້ວເອື້ອຍພອນໃຊ້ເວລາດົນປານໃດທີ່ເລີ່ມເຫັນຜົນ ເລີ່ມຮູ້ສຶກວ່າມີການປ່ຽນແປງ? ເອື້ອຍກິນປະມານໝ່ອງເຄິ່ງແອມ. ເຄິ່ງແອມ ກະກິນໄປ ລິດສະດວງເອື້ອຍມັນບໍ່ຂຶ້ນ ການຂັບຖ່າຍຂອງເອື້ອຍມັນດີຂຶ້ນ. ໂດຍ. ປົກກະຕິເອື້ອຍຈະເປັນຄົນທີ່ວ່າຂັບຖ່າຍຍາກເນາະ ການຖ່າຍຫຍັງມັນລະບາຍ ເປັນທິດສອງທິດມັນຈຶ່ງລະບາຍ. ຫຼັງຈາກກິນໂຕນີ້ເຂົ້າໄປ ມັນຈະເປັນບາງມື້. ຫຼັງຈາກອາທິດໜຶ່ງສອງເທື່ອແລ້ວ ບາດນີ້ມັນກໍບາງມື້ ແລ້ວຕໍ່ມາມັນຈະເປັນວັນລະຄັ້ງ ກໍຄືຄົນປົກກະຕິ. ແຕ່ວ່າທີ່ເຫັນຜົນລະແມ່ນລິດສະດວງເລີຍ ທີ່ວ່າມັນເຄີຍຍາວໆ. ໂດຍ. ຢູ່ ເອື້ອຍກິນໄປຢູ່ປະມານໄລຍະ 15 ວັນ ຫຼືວ່າ 20 ວັນປະມານນີ້. ໂດຍ ມັນຈະເຫັນຜົນໄດ້ຊັດເຈນເລີຍວ່າມັນຈະຫົດເຂົ້າ ຫົດເຂົ້າ. ເອື້ອຍກໍເຂົ້າໃຈວ່າ ລິດສີດວງຂ້ອຍມັນຫົດເຂົ້າ ທີ່ມັນເປັນແຜທີ່ເຮົາເຫັນເນາະ. ໂດຍ ແຕ່ທາງໃນເຮົາບໍ່ເຫັນ ແລະ ເຮົາບໍ່ໄດ້ມີແນວເບິ່ງເດ້ ຄືອັນມົດລູກເອື້ອຍບໍ່ ຄືໄຂມັນ ຫຼືວ່າພູມແພ້ເນາະ ເຮົາຍັງບໍ່ທັນໄດ້ຮູ້ ເພາະວ່າມັນບໍ່ເປັນເລື່ອງ ມັນບໍ່ເປັນແຜຫຍັງ. ໂດຍ ແຕ່ຄືລິດສີດວງນີ້ມັນເຫັນອອກມາຕົງໆ. ໂດຍ ກໍຄືມັນຫົດເຂົ້າເນາະ ມັນຫົດເຂົ້າ ແຕ່ກໍຄິດໃນໃຈວ່າ ຄັນລິດສີດວງຂ້ອຍມັນດີ ບາດທາງໃນຂອງຂ້ອຍ ແຜທາງໃນຂອງຂ້ອຍມັນໜ້າຈະດີເນາະ. ເຂົ້າໃຈຈັ່ງຊີ້ ແລ້ວກໍເລີຍຕັ້ງໃຈກິນວ່າ ມັນຕ້ອງດີລະ. ກໍສິ່ງສຳຄັນກໍໃຫ້ກຳລັງໃຈຕົວເອງຫັ້ນນະ. ໂດຍ ກຳລັງໃຈ ແລ້ວກໍເອື້ອຍກໍຄະລຳອາຫານເນາະ ຕ້ອງກິນອາຫານ ຕ້ອງອັນນັ້ນອາຫານຕົວເອງ ຄືບໍ່ກິນເຜັດ ບໍ່ກິນເຜັດ ບໍ່ກິນເຄັມ ແລ້ວກໍກິນຂອງທຳມະຊາດ ກິນແບບ ເອື້ອຍຈະ ອາຫານຕ້ອງເປັນແບບວ່າ ເຮົາຈະເນັ້ນທີ່ວ່າກິນທີ່ວ່າມັນ ເຮົາເປັນຄົນບໍ່ຄ່ອຍແຂງແຮງ ເຮົາຕ້ອງເລືອກອາຫານ ອາຫານໃດທີ່ມີຜົນ ແມ່ນລະ ກ່ຽວກັບໂລກເຮົາ ເຮົາກໍຕັດຖິ້ມເລີຍເນາະ. ໂດຍ ທອດ ປີ້ງ ອີ່ຫຍັງນີ້ທີ່ວ່າມັນມີຜົນຂ້າງຄຽງ ເຮົາຫຼີກລ່ຽງໄດ້ສ່ຳໃດກໍດີ. ໂດຍ ແລ້ວກໍຄິດຈັ່ງຊີ້ວ່າສຳຄັນກໍຈິດໃຈເນາະ ຖ້າຈິດໃຈເຮົາດີ ແຕ່ວ່າຖ້າຈິດໃຈຂ້ອຍດີ ແລ້ວຂ້ອຍມີແນວດີໆ ທີ່ຂ້ອຍກິນເຂົ້າໄປ ຂ້ອຍຕ້ອງດີ. ແລ້ວກໍຄິດຈັ່ງຊີ້ ໂດຍ ຕ້ອງດີ ແລ້ວກໍໝັ້ນໃຈ ເພາະວ່າເຫັນລິດສີດວງຕົວເອງມັນເຂົ້າໄປ ແລ້ວກໍຕັ້ງໃຈກິນ ແຕ່ເອື້ອຍກິນວັນລະສີ່ຂວດ. ສີ່ຂວດ. ໂດຍ ແລ້ວຫຼັງຈາກນັ້ນ ເອື້ອຍພອນໃຊ້ເວລາດົນປານໃດຈຶ່ງເຫັນຜົນຊັດເຈນວ່າ ລິດສີດວງນີ້ແອບໜຶ່ງເຫັນແລ້ວ ແອບໜຶ່ງກໍປະມານເດືອນໜຶ່ງເນາະ ເຫັນຜົນຊັດເຈນແມ່ນບໍ່? ເຫັນຜົນຊັດເຈນເລີຍ ແອບໜຶ່ງ ເອື້ອຍກິນເບິດ ລິດສີດວງເອື້ອຍດຽວນີ້ປົກກະຕິເລີຍ ແບບມັນບໍ່ມີຫຍັງເລີຍແລ້ວລະ ບໍ່ມີຫຍັງເລີຍລະ. ແລ້ວບັດນີ້ກໍຄືບັນຫາມົດລູກເຮົາເນາະ. ໂດຍ ແລ້ວກໍມັນຢູ່ໃນ ເພາະວ່າເຮົາສ່ອງບໍ່ເຫັນ ແລ້ວກໍກິນຕໍ່ ເຊື່ອວ່າມັນຕ້ອງດີ ແລ້ວກໍກິນ ຈາກອາການທີ່ວ່າມັນເຈັບມັນໜ່ວງ ເອື້ອຍຈະເຈັບເບິດເນາະ ເຈັບ ຮ້ອນແອວຢູ່ໃດ ແອວ ຍ່າງມັນ ເວລາເຮົາຍ່າງມັນຈະ ຈະຮູ້ສຶກ ຈະຮູ້ສຶກເຈັບ ເວລາເຮົານັ່ງແຮງ ກົ້ນເຮົາໄປນັ່ງພື້ນແຮງນະ. ໂດຍ ມັນກະກະແທກເຮົານະ. ໂດຍ ເຈັບ. ຫຼັງຈາກນັ້ນອາການແບບນີ້ກິນໄປປະມານແອບໜຶ່ງ ປະມານແບບໜຶ່ງ ຄ່ອຍໆຫາຍ. ແລ້ວກໍຕໍ່ເຂົ້າແອບທີສອງ ແອບທີສອງ ຮູ້ສຶກແຂງແຮງເດ້ ມັນແຂງແຮງເລື່ອງຜິວພັນ ແລ້ວກະນ້ຳໜັກເຮົາຄ່ອຍຂຶ້ນມາ. ໂດຍ ແລ້ວກະພວກທີ່ວ່າເມັດເລືອດຂາວເນາະ ເມັດເລືອດຂາວ ເອື້ອຍຈະມີເມັດເລືອດຂາວ ໄປກວດຫັ້ນປົກກະຕິເລີຍ ເມັດເລືອດຂາວເລີຍ. ຫຼາຍຢ່າງ ສະແດງວ່າເຂົ້າເດືອນທີສອງ ເອື້ອຍໄປກວດເລືອດ ຜົນກວດເລືອດມາ ເລືອດກັບປົກກະຕິ ໄຂມັນຫົວໃຈ ໄຂມັນເສັ້ນເລືອດຫົວໃຈຂອງເອື້ອຍປົກກະຕິ. ປົກກະຕິ ລິດສີດວງເອື້ອຍ ດຽວນີ້ເອື້ອຍບອກວ່າລິດສີດວງ ໄຂມັນເສັ້ນເລືອດຫົວໃຈ ໂດຍ ກັບພູມແພ້ພວກນີ້ດີ ແຕ່ວ່າມົດລູກນີ້ຫັ້ນມັນບໍ່ເຈັບແລ້ວເນາະ ແລ້ວກໍຈະບໍ່ມີທີ່ວ່າມັນທີ່ເຄີຍອອກມານະ. ໂດຍ ບໍ່ມີລະ. ແລ້ວກໍໄປເຊັກເບິ່ງ ເຂົາເຈົ້າບອກວ່າມັນປົກກະຕິ ມັນດີແລ້ວ ແລ້ວກໍດີໃຈເລີຍທີ່ວ່າໄດ້ໃຊ້ຜະລິດຕະພັນເຮົາຫັ້ນນະ. ໂດຍ ທີ່ວ່າມາເຈີສິ່ງທີ່ດີໆ ກໍລອດພົ້ນຈາກຄວາມຕາຍມາເນາະ. ໂດຍ ທີ່ວ່າຈາກທີ່ວ່າເບິດຄວາມຫວັງ ຕອນນັ້ນກໍເບິດຢູ່ ບໍ່ມີລະຄວາມຫວັງທີ່ວ່າໄປໃສແບບ ຄືແມ້ແຕ່ວ່າຜົວ ໂດຍ ກໍຍັງເວົ້າວ່າ ໂອ້ຍ ເຈົ້າຫັ້ນ ຖ້າວ່າເຈົ້າຫັ້ນເປັນແບບນີ້ຫັ້ນ ບໍ່ກາຍ 2-3 ເດືອນຈະຕາຍ ແບບບໍ່ມີແຮງເດ້. ກໍຈົນບໍ່ອຸ່ນຕໍ່ແຫຼະ ຜົວເອື້ອຍນະມັກເວົ້າແນວນີ້ເລື້ອຍໆ ແຕ່ວ່າເອື້ອຍກິນໂຕນີ້ແລ້ວເອື້ອຍເຊົາ ແຕ່ດຽວນີ້ເອື້ອຍຕຸ້ຍຂຶ້ນ. ແລ້ວເອື້ອຍພອນໃຊ້ເວລາ ໄລຍະເວລາດົນປານໃດ ເອື້ອຍພອນກິນແລ້ວເຫັນຜົນຊັດເຈນແບບນີ້ ທຸກສິ່ງທຸກຢ່າງດີຂຶ້ນໝົດທຸກຢ່າງ? ເອື້ອຍກິນແຕ່ວັນທີ 29 ເດືອນ 12 2017. ໂດຍ ມາຮອດມື້ນີ້ກະວັນທີເທົ່າໃດ? ມື້ນີ້ວັນທີ 9 ເດືອນ 8. ໂດຍ 2018 ກໍຖືວ່າໄດ້ 7 ເດືອນປາຍ. 7 ເດືອນປາຍ ຖືວ່າຊີວິດຂອງຂ້ອຍໂອເຄ ຂ້ອຍກັບມາໄດ້ຊີວິດໃໝ່. ໂດຍ ແລ້ວກະ ດີໃຈໄດ໋ທີ່ວ່າເຮົາຜ່ານຄວາມຕາຍໄປໄດ້ ເຮົາສູ້ກັບມັນໄດ້. ຂ້ອຍຄິດວ່າຂ້ອຍສູ້ກັບຄວາມຕາຍໄດ້ ແບບວ່າ ຕອນນັ້ນຂ້ອຍຄິດວ່າຄວາມຕາຍຫັ້ນມັນຍາດເອົາຂອງຂ້ອຍໄປແທ້ໆແລ້ວ ແຕ່ດຽວນີ້ຂ້ອຍບອກໄດ້ເລີຍວ່າ ທັງຄວາມຕາຍ ຂ້ອຍບໍ່ຢ້ານມັນດອກ ເພາະວ່າຂ້ອຍຢູ່ກັບຜະລິດຕະພັນເຮົາ ຜະລິດຕະພັນທີ່ດີເນາະ ມັນຕ້ອງຢູ່ກັບຄົນທີ່ວ່າ ພ້ອມຈະສູ້ ພ້ອມຈະສູ້ ພ້ອມຈະມີຊີວິດໃໝ່ຫັ້ນນະ. ແຕ່ວ່າອັນນີ້ກໍບໍ່ຮູ້ຄືກັນ ຖ້າວ່າຜູ້ໃດບໍ່ຢາກມີຊີວິດ ບໍ່ຢາກມີຊີວິດຢູ່ຕໍ່ກໍສຸດແລ້ວແຕ່ເນາະ ແຕ່ສຳລັບຂ້ອຍ ຂ້ອຍຢາກມີຊີວິດຢູ່ຕໍ່ ຂ້ອຍຕ້ອງຊອກຫາສິ່ງທີ່ດີ. ໜຶ່ງ ມີລູກເດ້ ເອື້ອຍຍັງມີລູກສອງຄົນ ລູກສອງຄົນ ມີຄອບຄົວຕ້ອງເບິ່ງແຍງ. ແຕ່ໃນເມື່ອເອື້ອຍມາເຈີໂຕນີ້ ເອື້ອຍໄດ້ຊີວິດໃໝ່ ແລະ ເອື້ອຍມີຄວາມຫວັງ ຈະເຫັນລູກເອື້ອຍໃນອະນາຄົດເອື້ອຍວ່າ ທີ່ເຮົາວາດຫວັງນະ ຕ້ອງເປັນຄືເຮົາ ເອື້ອຍຕ້ອງໄດ້ເຫັນມື້ນັ້ນຫັ້ນນະ. ກະມາຮອດຈຸດນີ້ຫັ້ນ ເອື້ອຍຜ່ານພົ້ນຄວາມຕາຍ ແລ້ວກະຜ່ານມາໄດ້ ຜ່ານເຖິງຈຸດທີ່ວ່າເອື້ອຍລໍມັນເນາະ. ແຕ່ວ່າກໍຂອບໃຈຈາກຜະລິດຕະພັນເຮົາທີ່ໃຫ້ຊີວິດໃໝ່ ແລ້ວກໍຂອບໃຈທີ່ວ່ານ້ອງເນາະ ກັບແມ່ปิ๊ກຫັ້ນນະ ທີ່ໄປຍື່ນຊີວິດໃໝ່ໃຫ້ເອື້ອຍເລີຍ ກໍໃຫ້ເອື້ອຍ. ແລ້ວກະນ້ອງກໍດີໃຈນຳເນາະ ທີ່ວ່າຢ່າງດີກັບຄືນມານະ. ແລ້ວບັດນີ້ຢາກໃຫ້ເອື້ອຍພອນຝາກເຖິງຄົນທີ່ວ່າມີບັນຫາສຸຂະພາບ ບໍ່ວ່າຈະເປັນມີບັນຫາໜ້ອຍຫຼືຫຼາຍ ຫຼືວ່າບາງຄົນອາດຈະເປັນປະສົບບັນຫາຄ້າຍຄືກັນ ແບບດຽວກັນກັບເອື້ອຍພອນ ທີ່ວ່າບາງຄົນເນາະ ບໍ່ມີ ໝົດຄວາມຫວັງ ໝົດຮອດກຳລັງໃຈຊິຢູ່ຕໍ່ຈັ່ງຊີ້ຫັ້ນນະ. ຢາກໃຫ້ເອື້ອຍພອນຝາກຫາວ່າ ເອື້ອຍພອນຈະປະຕິບັດແນວໃດ ຄວນຈະປະຕິບັດແນວໃດ ຈະເຮັດຈັ່ງໃດ ເພື່ອຢາກເປັນຄືເອື້ອຍພອນ ຢາກມີຊີວິດໃໝ່ຄືກັບເອື້ອຍພອນນີ້ນະ. ກະບໍ່ຍາກເນາະ ສຳລັບທີ່ຄົນທີ່ພ້ອມຈະມີຊີວິດຢູ່ຕໍ່ ຫຼືວ່າພ້ອມທີ່ຈະສູ້ກັບບັນຫາທີ່ເກີດຂຶ້ນກັບເຮົາແລ້ວ. ບັນຫາທີ່ມັນເຂົ້າມາທຸກຄົນກໍບໍ່ຢາກມີ ແຕ່ວ່າທຸກຄົນກໍຕ້ອງມີ ບໍ່ຊ້າກໍໄວ. ແຕ່ວ່າກໍຢາກຝາກເຖິງແບບວ່າຜູ້ທີ່ວ່າປະສົບບັນຫາເລື່ອງສຸຂະພາບ ຫຼືວ່າກຳລັງທໍ້ແທ້ ກຳລັງທີ່ວ່າເບິດຄວາມຫວັງເນາະ ຈາກຊີວິດ ກະຢາກໃຫ້ສູ້. ຖ້າເຮົາຍັງມີຫວັງ ມັນກະຄືຕ້ອງມີຫວັງຫັ້ນແຫຼະ ມັນກະໃຫ້ຊີວິດເຮົາ ແລ້ວກະໃຫ້ ສຳຄັນກະຄືກຳລັງໃຈ ແລ້ວກະຮັກສາສຸຂະພາບ. ຄືເອື້ອຍນະ ຮູ້ວ່າເປັນ ເອື້ອຍກະຈະບໍ່ໄດ້ກິນຊະຊາຍ ຈະຮັກສາ ຈະເນັ້ນເລື່ອງອາຫານ. ອາຫານກະຄື ເຮົາໄປໂຮງໝໍເພິ່ນຈະແນະນຳເຮົາຢູ່ແລ້ວ ແຕ່ວ່າເຮົາກໍມາຕ້ອງສານຫາເອົາເອງອີກ ເຮົາກໍຖ້າເຮົາຈະສູ້ ເຮົາຜ່ານມັນໄດ້. ແຕ່ວ່າກະຂອບໃຈຈາກຜະລິດຕະພັນເຮົາ ທີ່ວ່າໃຫ້ຊີວິດກັບເອື້ອຍ ທີ່ວ່າໃຫ້ສິ່ງໃໝ່ໆ ແລະໃຫ້ໂອກາດເອື້ອຍໄດ້ມາເປີດໃຈ ແລະໃຫ້ໄດ້ມາເວົ້າຄວາມຮູ້ສຶກຂອງເອື້ອຍ ໃຫ້ຄົນທີ່ວ່າກຳລັງເຈີບັນຫາເນາະ. ສະນັ້ນເອື້ອຍກະຂໍເປັນກຳລັງໃຈ ແລະ ດົນບັນດານໃຈໃຫ້ທຸກຄົນຕ້ອງສູ້ໆ ສູ້ໆ ສູ້ຄືກັບພອນ. ໂອເຄ ມື້ນີ້ຂອບໃຈເອື້ອຍພອນຫຼາຍໆເນາະ ທີ່ວ່າມາໃຫ້ກຳລັງໃຈ ແລ້ວກະມາແຊປະສົບການ ຫຼັງຈາກທີ່ຊີວິດຜ່ານຄວາມທີ່ວ່າສຽດຕາຍມາແລ້ວ ກໍຍັງມາກັບມາມີຊີວິດໃໝ່ ແລ້ວຍັງມາໃຫ້ກຳລັງໃຈກັບຫຼາຍໆຄົນ. ສຳລັບໃຜເນາະທີ່ວ່າກຳລັງທໍ້ ກຳລັງແທ້ ວ່າໂຕເອງມີພະຍາດ ເປັນພະຍາດແລ້ວສິ້ນຫວັງ ບໍ່ມີກຳລັງໃຈ ຢາກໃຫ້ເບິ່ງເອື້ອຍພອນເນາະ ເປັນຕົວແບບຢ່າງ ວ່າຂະໜາດເພິ່ນກະມີບັນຫາໜັກຄືກັນ ຄືເພິ່ນເລົ່າມາໃຫ້ຟັງເນາະ ບັນຫາໜັກຫຼາຍ ທໍ້ແທ້ ໝົດກຳລັງໃຈ ແລ້ວກະຄິດວ່າຊິບໍ່ມີທາງໃດແລ້ວຫັ້ນນະ. ແຕ່ຫຼັກໆຄືເອື້ອຍພອນວ່າ ລາວກັບມາແລ້ວກະໃຫ້ກຳລັງໃຈຕົວເອງ ຢ່າງທຳອິດເລີຍກໍຄືໃຫ້ກຳລັງໃຈຕົວເອງ ໃຫ້ຕົວເອງບໍ່ຍອມແພ້ ເຖິງວ່າແມ່ນໃຜຊິໃຫ້ກຳລັງໃຈເຮົາຫຼາຍປານໃດ ແຕ່ເຮົາບໍ່ໃຫ້ກຳລັງໃຈຕົວເອງຊີ້ນະ ເຮົາກະຈັ່ງໃດກະກັບມາເປັນຄືເກົ່າບໍ່ໄດ້. ສະນັ້ນຄືຫຼັກໆເລີຍ ຕົວເອງ ທຸກຄົນເນາະທີ່ມີບັນຫາ ຈົ່ງຕັ້ງສະຕິ ແລ້ວກະໃຫ້ກຳລັງໃຈຕົວເອງກ່ອນ ແລ້ວຫັນມາລອງສຶກສາ ລອງນຳໃຊ້ ຄືແບບກັບເອື້ອຍພອນແນະນຳລອງເບິ່ງ ເພາະວ່າເພິ່ນເຄີຍມີປະສົບການແລ້ວເພິ່ນຫາຍດີມາແລ້ວຫັ້ນນະ. ສະນັ້ນຄືເອື້ອຍພອນເນາະ ຄືເພິ່ນມານັ່ງລົມນຳເຮົາຈັ່ງຊີ້ ກະເພິ່ນກະຜ່ານມາແລ້ວ ແລ້ວຫາຍແທ້ໆແລ້ວ ຈຶ່ງມາບອກບຸນ ມາແນະນຳຕໍ່ພວກເຮົາ. ສະນັ້ນລອງສຶກສາເບິ່ງ ແລ້ວກະລອງປະຕິບັດຕາມເພິ່ນລອງເບິ່ງເນາະ ອາດຈະກັບມາມີຊີວິດໃໝ່ ໄດ້ຊີວິດໃໝ່ຄືກັບເອື້ອຍພອນກໍເປັນໄດ້. ມື້ນີ້ຂໍຂອບໃຈເອື້ອຍພອນຫຼາຍໆເນາະ ທີ່ວ່າມາແຊປະສົບການ ແລ້ວກໍມາແບ່ງປັນກັບຫຼາຍໆຄົນ. ຂອບໃຈຫຼາຍໆ. ສຳລັບຄລິບນີ້ເນາະ ຂອບໃຈຫຼາຍໆທຸກທ່ານທີ່ເຂົ້າມາເບິ່ງຈົນຈົບເນາະ. ສຳລັບໃຜທີ່ວ່າຢາກຕິດຕໍ່ຫາເຮົາ ຝາກຕິດຕໍ່ເຂົ້າມາກັນໄດ້ເລີຍ ຢາກສຶກສາຫຍັງເພີ່ມເຕີມ. ຂອບໃຈຫຼາຍໆ.